ສະບາຍດີຕອນເຊົ້າວັນຈັນພີ່ນ້ອງ ໃກ້ຊິຮອດກາງເດືອນແລ້ວເນາະ. ມື້ນີ້ອາກາດດີພີ່ນ້ອງ ບໍ່ມີລົມ ບັນຍາກາດໂດຍລວມກະສະບາຍໆ. ມື້ນີ້ອອກຈາກຜ້າຫົ່ມໄດ້ກໍເປີດຮ້ານຫາເງິນຕໍ່. ມີລູກຄ້າອໍເດີມາ ຢາກໄດ້ຕຳປູມ້າກັບຕຳກຸ້ງສົດເພິ່ນວ່າ. ມາເບິ່ງຕິດຕາມເຈົ້າຂອງຮ້ານໃຈດີເພິ່ນຊິວ່າຈັ່ງໃດ ມື້ນີ້ເພິ່ນຊິມີຫຍັງແດ່ ໂຊສີມືເນາະ. ມາຕິດຕາມກັນເລີຍ. ປະກອບເພິ່ນເນາະ ໂຕນີ້ ມີໝາກເຜັດ ເພິ່ນມັກລົດຈັດໜ້ອຍໜຶ່ງ ມີໝາກເຜັດ 10 ໜ່ວຍ ນ້ຳຕານ ແປ້ງນົວເນາະ ນ້ຳຕານກະບ່ວງຕັກແກງບ່ວງໜຶ່ງ ແປ້ງນົວກະເຄິ່ງບ່ວງເນາະ. ມີໝາກນາວ ໝາກເລັ່ນເນາະ ໂຕນີ້ ນ້ຳປາແດກຕົ້ມເອງພີ່ນ້ອງເອີຍ ສູດບໍ່ອີງຊີ້ນດາດເນາະ. ກໍເພິ່ນໂດຍລວມເນາະ ມີຖົ່ວດິນ ມີຫອມຈຽວ. ໃຜມັກໝາກເຜັດແຫ້ງ ເຜັດຍາວໆ ກໍໃສ່ໂຕນີ້ເນາະ. ໃຜມັກລົດຈັດຈີດກໍໂຕນີ້. ກຳລັງແກະກຸ້ງຢູ່ພີ່ນ້ອງ. ໄຊງາມເນາະ ກຸ້ງ 30 ປາຍໂຕຕໍ່ກິໂລ ຖືວ່າໃຫຍ່ ເກືອບສ່ຳໂປ້ມືພີ່ນ້ອງ. ມື້ນີ້ເພິ່ນອອກຈາກຜ້າຫົ່ມໄດ້ ກໍເລີຍຫາເງິນຕໍ່ ເພາະເງິນກໍຢາກບາງໆລະ. ໂດຍລວມເນາະພີ່ນ້ອງ ຈັກໜ້ອຍຊິຊີມປູມ້າໃຫ້ເບິ່ງ. ຕີເພິ່ນ ຫຼັງຈາກຕຳໝາກເຜັດ ຕຳອັນນັ້ນແລ້ວກະໃສ່ໝາກເລັ່ນ ໝາກນາວ ເພິ່ນວ່າມັກເຜັດ. ເຜັດ ເຈົ້າ ເຮັດເຜັດຫຼືວ່າ ເຮັດສຸກຫຼືວ່າດິບ? ເຮັດສຸກຫຼືດິບ? ສົດຢູ່ ສົດຢູ່. ໂອເຄ ໂອເຄ. ຄັນມັກເຜັດຈັດໆ ເຮົາກໍຕຳເຜັດແຫຼກໆ ພີ່ນ້ອງ. ຖ້າມັກເຜັດທຳມະດາ ເຮົາກໍບໍ່ຕຳແຫຼກ ເພື່ອສີສັນ. ນ້ຳປາແດກປຸງເອງ ຂ້າພະເຈົ້າຈຽວກໍໄດ້. ມື້ໜ້າຈະຊິບອກສູດຕຳກິນເອງຢູ່ເຮືອນ ເຮັດມັນນ້ອຍໆກໍໄດ້. ອັນນີ້ມັນໄຫໜຶ່ງກໍຖືກຢູ່ແສນສອງແສນກີບເນາະພີ່ນ້ອງ. ມັນຫຼາຍແນວເນາະ ມີມະຂາມປຽກ ມີແຈ່ວນ້ຳຕານ ມີປາແດກ ຕ້ອງເອົາປາແດກຕອນຫຼາຍໆ ພີ່ນ້ອງ ມັນຈັ່ງແຊບ. ເວລາເຮົາມາຕົ້ມ ອາໄສຊີ້ນປາແດກມັນເປື່ອຍອອກຈັ່ງແຊບ. ຖ້າເອົາຕົວເປັນນ້ຳເລະໆຫຼາຍ ມັນຈະບໍ່ແຊບ. ຕາມເຟີນີເຈີ ມີໝາກຖົ່ວພີ່ນ້ອງ ຖົ່ວທີ່หั่ນເປັນຂໍ້ເປັນຂໍ້ ແລ້ວກະແຄຣອດ ຟັກເນາະ ແຕງເລັກໆນ້ອຍໆ. ປົກກະຕິກໍມີໝາກຫຸ່ງ ແຕ່ວ່າເພິ່ນບໍ່ໃສ່ເນາະ ຜູ້ທີ່ເພິ່ນສັ່ງມາເພິ່ນບໍ່ໃສ່. ໃສ່ເຂົ້າປຸ້ນໜ້ອຍໜຶ່ງເພື່ອສີສັນເນາະ. ກໍແລ້ວແຕ່ໃຜມັກເດີພີ່ນ້ອງເດີ ຕຳນີ້ເນາະ ມັນບໍ່ຈຳເປັນວ່າຕ້ອງເປະໆທຸກຢ່າງເນາະ. ໃຜມັກອັນນີ້ ມີມັກກະໂຣນີກໍໃສ່ກໍໄດ້. ປຸງເນື້ອໆເນາະ ປຸງສົດໆໃໝ່ໆເລີຍ ກຽມເລີຍເນາະ. ໜ້າຢາກບູດຢູ່ພີ່ນ້ອງເອີຍ ເງິນບໍ່ຢາກສະພັດແລ້ວ ເພິ່ນຢາກບູດແລ້ວ. ປຸງເນາະ ປູກັນ ຕົບທ້າຍດ້ວຍຫອມເປພີ່ນ້ອງ. ຖືວ່າຕຳມາກໍຖືວ່າແບບແທບຈະບໍ່ໄດ້ຊີມແລ້ວພີ່ນ້ອງ. ຕຳດຸ ຕຳທຸກມື້ເນາະ ກໍເລີຍວ່າບໍ່ໄດ້ມີການຊີມເລີຍ ຮູ້ຈັກການຕວງນະ ເທົ່ານັ້ນ ປາແດກເທົ່ານີ້ ບ່ວງ ນ້ຳຕານ ແປ້ງນົວເທົ່າໃດ ມັນລຶ້ງພີ່ນ້ອງ. ກໍເລີຍວ່າບໍ່ຊີມກໍໄດ້ຄວນພີ່ນ້ອງ. ຖ້າເຮົາເອົາຫອມຈຽວ ເອົາຖົ່ວດິນໃສ່ກໍຄັກໄປອີກ. ກະຄົກໜຶ່ງ 25,000 ກີບພີ່ນ້ອງ ຢູ່ຮ້ານໂບອິງຊີ້ນດາດເຮົາ ຍິນດີຕ້ອນຮັບເນາະ ຜູ້ໃດຢາກ. ອັນນີ້ເພິ່ນອໍເດີຢູ່ຕະຫຼາດເນາະ ໄດ້ໄປສົ່ງເພິ່ນ. ຜູ້ໃດຢາກເຫັນເມນູເນາະ ຫຼືວ່າໄປຫຼິ້ນໄປນັ້ນໄປນີ້ ເຂົາເຈົ້າຈະມັກຖ່າຍລົງເນາະພີ່ນ້ອງ. ເພື່ອຫຍັງ? ເພື່ອແລກປ່ຽນນຳກັນ ສະຖານທີ່ທ່ອງທ່ຽວ. ບາງຄົນກໍບໍ່ເຄີຍເຫັນ ບາງຄົນກໍບໍ່ເຄີຍໄປ ກໍໄດ້ເຫັນເນາະ. ຂອບມົກຂອບໃຈກັບຜູ້ໃດຕິດຕາມໂບອິງຊີ້ນດາດເນາະ. ມື້ໜ້າຈະມີເມນູໃດມາຕິດຕາມກັນເດີ. ຂອບໃຈຫຼາຍໆ. ເປັນການຕົບແຕ່ງເລີຍພີ່ນ້ອງ ຊ່ວງຕົບແຕ່ງເນາະ. ຕົວນີ້ມີສາລີ ມີໄຂ່ຕົ້ມເນາະ. ໄຂ່ຕົ້ມເພິ່ນຈະໃສ່ເຄິ່ງໜ່ວຍ ຖ້າເປັນໄຂ່ນົກກະທາເພິ່ນກໍໃສ່ສອງສາມໜ່ວຍເນາະພີ່ນ້ອງ. ອັນນີ້ຈະເປັນໄຂ່ໄກ່ພັນມາຕົ້ມ ແລ້ວກໍມາໃສ່ ກໍມີສີສັນ. ເອົາ ຝາກກົດຕິດຕາມ ຝາກກົດໄລກົດແຊນຳເດີພີ່ນ້ອງເດີ. ມື້ໜ້າມີອັນດີໆ ຜູ້ຂ້າຈະເອົາລົງມາໃໝ່. ເອົາ ຂອບໃຈ.